ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ກ່ອນທີ່ຂ້າພະເຈົ້າຈະເຂົ້າໄປເນື້ອໃນຂ່າວ ຫຼືວ່າເນື້ອໃນຂອງການນຳສະເໜີນັ້ນ, ຂ້າພະເຈົ້າເອງກໍຢາກອະທິບາຍໃຫ້ບັນດາທ່ານໄດ້ເຂົ້າໃຈວ່າ ສິ່ງທີ່ຂ້າພະເຈົ້າໄດ້ເວົ້າອອກໄປນັ້ນ ແລະ ວິດີໂອນີ້ກໍເຊັ່ນດຽວກັນທ່ານຜູ້ຊົມ. ຈຸດປະສົງຂອງຂ້າພະເຈົ້າບໍ່ແມ່ນເພື່ອສ້າງຂຶ້ນມາເພື່ອຕໍ່ຕ້ານລະບອບການປົກຄອງ. ຈຸດປະສົງຂອງຂ້າພະເຈົ້າບໍ່ແມ່ນສ້າງຂຶ້ນມາເພື່ອຕຳໜິຕິຕຽນພາກສ່ວນທີ່ກ່ຽວຂ້ອງ ຫຼືວ່າໃສ່ຮ້າຍປ້າຍສີພາກສ່ວນທີ່ກ່ຽວຂ້ອງແຕ່ຢ່າງໃດທ່ານຜູ້ຊົມ. ແຕ່ສິ່ງທີ່ຂ້າພະເຈົ້າໄດ້ຫຍິບຍົກຂຶ້ນມາເວົ້ານັ້ນ ແມ່ນສະຖານະການທີ່ມັນເກີດຂຶ້ນຈິງ ແລະ ກໍສ້າງຄວາມເດືອດຮ້ອນໃຫ້ແກ່ພໍ່ແມ່ປະຊາຊົນລາວບັນດາເຜົ່າຈິງ ແລະ ບັນຫານີ້ກໍໄດ້ນຳຂຶ້ນໄປຖົກຖຽງກັນໃນສະພາແຫ່ງຊາດ ແລະ ຖົກຖຽງກັນໃນສັງຄົມເປັນວົງກວ້າງແລ້ວ. ດ້ານໜຶ່ງກໍມີສື່ໂຊຊຽວມີເດຍຕ່າງໆ ກໍໄດ້ອອກມາເປີດເຜີຍ, ໄດ້ອອກມາເຜີຍແຜ່ເປັນທີ່ຮຽບຮ້ອຍແລ້ວ ແລະ ມັນກໍບໍ່ແມ່ນຄວາມລັບທີ່ເປັນໄພຕໍ່ຄວາມໝັ້ນຄົງຂອງຊາດແຕ່ປະການໃດ. ແຕ່ການຕຳໜິຕິຕຽນ, ການສົ່ງຂ່າວນັ້ນ ກໍເພື່ອເຮັດໃຫ້ພາກສ່ວນທີ່ກ່ຽວຂ້ອງນັ້ນ ມີການປັບປຸງໃຫ້ມັນດີຂຶ້ນກວ່າເກົ່າ, ໂດຍສະເພາະສິ່ງໃດ, ບັນຫາໃດທີ່ມັນສົ່ງຜົນກະທົບຕໍ່ການດຳລົງຊີວິດຂອງປະຊາຊົນນັ້ນ ກໍຄວນມີການປັບປຸງ, ມີການປ່ຽນແປງ, ມີການແກ້ໄຂ, ເຮັດໃຫ້ມັນເກີດຜົນກະທົບກັບສັງຄົມ ຫຼືວ່າສົ່ງຜົນກະທົບກັບການດຳລົງຊີວິດຂອງພໍ່ແມ່ປະຊາຊົນນັ້ນ ໃຫ້ມັນໜ້ອຍທີ່ສຸດທ່ານຜູ້ຊົມ. ອັນນັ້ນຄືຈຸດປະສົງຂອງຂ້າພະເຈົ້າຢາກເວົ້າ. ດ້ານໜຶ່ງ, ທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ພັກປະຊາຊົນປະຕິວັດລາວ ແລະ ທັງເປັນປະທານປະເທດແຫ່ງ ສປປ ລາວ ນັ້ນ, ທ່ານກໍໄດ້ອອກມາເນັ້ນໜັກເນັ້ນໜາວ່າ ປະຊາຊົນນັ້ນສາມາດສະແດງຄວາມຄິດເຫັນ ແລະ ສາມາດຕຳໜິຕິຕຽນພາກສ່ວນທີ່ກ່ຽວຂ້ອງໄດ້ ໃນກໍລະນີຫາກວ່າມັນບໍ່ສອດຄ່ອງ ຫຼືວ່າການກະທຳຂອງພະນັກງານພາກສ່ວນນັ້ນບໍ່ສອດຄ່ອງກັບລະບຽບກົດໝາຍຂອງບ້ານເມືອງ, ສາມາດຕຳໜິຕິຊົມໄດ້ ອັນໜຶ່ງ. ອັນທີສອງ, ປະຊາຊົນເອງ ຫຼືວ່າອົງການຈັດຕັ້ງຕ່າງໆ ທີ່ມີສ່ວນກ່ຽວຂ້ອງນັ້ນ ກໍສາມາດຮ້ອງຟ້ອງພາກສ່ວນທີ່ກ່ຽວຂ້ອງ, ໂດຍສະເພາະຮ້ອງຟ້ອງພາກລັດໄດ້ເຊັ່ນດຽວກັນ ໃນກໍລະນີຫາກພາກລັດຫາກສ້າງຄວາມເສຍຫາຍ, ສ້າງຄວາມເດືອດຮ້ອນໃຫ້ແກ່ພໍ່ແມ່ປະຊາຊົນ. ພວກທ່ານສາມາດເຂົ້າໄປຊອກເບິ່ງຂໍ້ມູນຕ່າງໆ ທີ່ທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງ ສປປ ລາວ ພວກເຮົານັ້ນໄດ້ສົນທະນາກ່ຽວກັບເລື່ອງນີ້. ທ່ານໄດ້ມີຄວາມເປັນຫ່ວງເປັນໃຍກ່ຽວກັບຊະຕາກຳຂອງບ້ານເມືອງເປັນຢ່າງຍິ່ງ. ເພາະສະນັ້ນ ໃນເລື່ອງນີ້ຂ້າພະເຈົ້າຈຶ່ງຫຍິບຍົກເອົາປະເດັນທີ່ມັນເປັນບັນຫາຂອງສັງຄົມ ແລະ ກໍສ້າງຄວາມເດືອດຮ້ອນໃຫ້ແກ່ພໍ່ແມ່ປະຊາຊົນບັນດາເຜົ່າເປັນວົງກວ້າງ ມາເລົ່າສູ່ບັນດາທ່ານຟັງອີກຄັ້ງໜຶ່ງທ່ານຜູ້ຊົມ. ຫຼັງຈາກທີ່ມີຫຼາຍໆຊ່ອງ ບໍ່ວ່າຈະເປັນທາງເຟສບຸກ, ທາງຢູທູບ ຫຼືວ່າທາງຕິກຕັອກ ກໍໄດ້ເຜີຍແຜ່ກັນຢ່າງແຜ່ຫຼາຍທ່ານຜູ້ຊົມ. ບໍ່ແມ່ນຂ້າພະເຈົ້າເຜີຍແຜ່ພຽງຜູ້ດຽວ, ຂ້າພະເຈົ້າພຽງແຕ່ໄປອ່ານເຫັນຄອມເມັນ, ໄປອ່ານເຫັນ, ໄປຟັງໃນຂ່າວຄາວຂອງພວກເຂົາເຈົ້ານັ້ນ, ຂ້າພະເຈົ້າກໍເລີຍຢາກແລກປ່ຽນຄວາມຄິດຄວາມເຫັນ, ແລກປ່ຽນມຸມມອງກັບບັນດາທ່ານຜູ້ຊົມ ແລະ ທ່ານອື່ນໆ ໃຫ້ໄດ້ຮັບຮູ້ນຳກັນ. ໂດຍສະເພາະໃນວິດີໂອນີ້ ຂ້າພະເຈົ້າຈະໄດ້ຫຍິບຍົກເອົາເລື່ອງກະແສການຕັດເງິນ 3000 ກີບ ຂອງລາວໂທລະຄົມມະນາຄົມ ຫຼືວ່າເຄືອຂ່າຍໂທລະສັບຕ່າງໆນັ້ນ ທີ່ໄດ້ຕັດໄປຈາກຜູ້ບໍລິໂພກນັ້ນ ຖືວ່າເປັນຄວາມສົນໃຈຂອງສັງຄົມເປັນຢ່າງຍິ່ງ. ເພາະຫຼາຍຄົນກໍຄິດວ່ານີ້ມັນເປັນການບີບບັງຄັບຜູ້ບໍລິໂພກແບບບໍ່ຍຸຕິທຳ. ກ່ອນຈະມີການຕັດເງິນ 3000 ກີບນັ້ນ, ທາງພາກສ່ວນທີ່ກ່ຽວຂ້ອງກໍໃຫ້ເຫດຜົນ ແລະ ຂໍ້ອ້າງວ່າ ເປັນການຕັດໄປເພື່ອຮັກສາຄວາມປອດໄພລະບົບເຄືອຂ່າຍ. ເວົ້າງ່າຍໆກໍຄື ຕັດໄປເພື່ອເອົາໄປສ້າງລະບົບປົກປ້ອງຜູ້ຊົມໃຊ້ ຫຼື ຜູ້ບໍລິໂພກນັ້ນເອງ. ເພາະໃນໄລຍະຜ່ານມານັ້ນກໍໄດ້ເກີດມີອາຊະຍາກຳທາງດ້ານອອນລາຍສູງເປັນປະຫວັດການ, ໂດຍສະເພາະແມ່ນແກ້ງຄໍເຊັນເຕີ ແລະ ບັນດາບໍລິສັດສິນເຊື່ອຕ່າງໆທັງຫຼາຍ ກໍລ້ວນແລ້ວແຕ່ໂທມາລົບກວນຜູ້ບໍລິໂພກບໍ່ໄດ້ຂາດ. ແຕ່ຫຼັງຈາກເກັບເງິນ 3000 ກີບໄປແລ້ວ, ບັນຫາເຫຼົ່ານີ້ກໍຍັງຄົງເກີດຂຶ້ນ ແລະ ບໍ່ມີທີທ່າວ່າຈະຢຸດຕິລົງແຕ່ປະການໃດ. ດັ່ງນັ້ນຈຶ່ງສ້າງຄວາມເຄືອງແຄງສົງໄສແກ່ມວນຊົນ, ໂດຍສະເພາະຜູ້ບໍລິໂພກທັງຫຼາຍ ວ່າແທ້ຈິງແລ້ວເງິນທີ່ເກັບໄປນັ້ນເອົາໄປເຮັດຫຍັງກັນແທ້ ຫຼື ເກັບໄປແບ່ງປັນກັນກິນ ຫຼື ແນວໃດ, ອັນນີ້ກໍບໍ່ຮູ້. ບັນຫານີ້ຖືກວິພາກວິຈານເປັນວົງກວ້າງ ຈົນເກີດມີການຊັກຖາມຕໍ່ພາກສ່ວນທີ່ກ່ຽວຂ້ອງໃນກອງປະຊຸມສະພາແຫ່ງຊາດ ແລະ ເງິນດັ່ງກ່າວນັ້ນ ຫຼືວ່າເງິນທີ່ເກັບໄປແລ້ວນັ້ນ ເອົາໄປໄວ້ໃສ, ເຂົ້າລັດຫຼືບໍ່ ຫຼືວ່າແນວໃດ. ຜ່ານການຊັກຖາມ, ທາງພາກສ່ວນທີ່ກ່ຽວຂ້ອງກໍບໍ່ສາມາດອະທິບາຍ ແລະ ໃຫ້ຄຳຕອບທີ່ໜ້າພໍໃຈແກ່ສັງຄົມໄດ້. ສິ່ງນີ້ຖືເປັນການຕອກຢ້ຳຄວາມບໍ່ພໍໃຈຂອງປະຊາຊົນ ຫຼືວ່າຜູ້ບໍລິໂພກໜັກໜ່ວງເຂົ້າໄປກວ່າເກົ່າ. ເມື່ອບັນຫານີ້ຮ້ອນແຮງຂຶ້ນ, ແທນທີ່ພາກສ່ວນທີ່ກ່ຽວຂ້ອງຈະຢຸດຕິການເກັບ ຫຼືວ່າຢຸດຕິການຕັດເງິນ 3000 ກີບຂອງຜູ້ບໍລິໂພກນັ້ນ, ທາງພາກສ່ວນທີ່ກ່ຽວຂ້ອງກໍຍັງເດີນໜ້າເກັບຕໍ່ໄປ ໂດຍບໍ່ສົນໃຈຕໍ່ຄວາມຮູ້ສຶກ, ຄຳວິພາກວິຈານຂອງສັງຄົມແມ້ແຕ່ໜ້ອຍດຽວ. ແລະ ໃນຊ່ວງຫຼັງໆມານີ້, ທາງພາກສ່ວນທີ່ກ່ຽວຂ້ອງກໍໄດ້ອອກມາຊີ້ແຈງຕື່ມອີກວ່າ ການຕັດເງິນ 3000 ກີບຂອງຜູ້ບໍລິໂພກໄປນັ້ນ ກໍເພື່ອເອົາໄປຂະຫຍາຍເຄືອຂ່າຍຢູ່ເຂດທີ່ບໍ່ມີສັນຍານ ແລະ ເຂດຫ່າງໄກສອກຫຼີກທຸລະກັນດານ ວ່າຊັ້ນ. ການອອກມາອະທິບາຍ ແລະ ໃຫ້ເຫດຜົນແບບນີ້ນັ້ນ ເໝືອນກັບຄົນທີ່ບໍ່ມີຄວາມຮູ້ຄວາມສາມາດ, ບໍ່ມີການສຶກສາ, ບໍ່ມີຄວາມຮູ້ທາງດ້ານການລົງທຶນແມ້ແຕ່ໜ້ອຍດຽວ. ເປັນຫຍັງຂ້າພະເຈົ້າຈຶ່ງວ່າແນວນັ້ນ? ຂ້າພະເຈົ້າວ່າແນວນັ້ນກໍເພາະວ່າ ການສ້າງ, ການປັບປຸງ, ການຂະຫຍາຍເຄືອຂ່າຍໂທລະສັບນັ້ນ ມັນຕ້ອງແມ່ນໜ້າທີ່ຂອງບໍລິສັດ, ບໍ່ແມ່ນໜ້າທີ່ຂອງປະຊາຊົນແຕ່ຢ່າງໃດ. ເຈົ້າຂອງບໍລິສັດຕ້ອງເອົາເງິນທີ່ໄດ້ກຳໄລນັ້ນໄປລົງທຶນຕໍ່ ຫຼືວ່າໄປຂະຫຍາຍເຄືອຂ່າຍໂທລະສັບຂອງຕົນເອງ, ບໍ່ແມ່ນໃຫ້ລັດໄປລົງທຶນ ຫຼືວ່າໃຫ້ປະຊາຊົນໄປລົງທຶນໃຫ້ບໍລິສັດ ແລ້ວມາເກັບເອົາເງິນນຳປະຊາຊົນອີກ. ຖ້າເຮັດແບບນີ້, ເວລາບໍລິສັດແບ່ງປັນຜົນປະໂຫຍດ ກໍຕ້ອງແບ່ງປັນຜົນປະໂຫຍດໃຫ້ກັບປະຊາຊົນນຳ, ເພາະປະຊາຊົນນັ້ນຖືໄດ້ວ່າເປັນຜູ້ລົງທຶນຮ່ວມ ຫຼືວ່າເປັນຜູ້ໄດ້ຖືຫຸ້ນນຳບໍລິສັດນັ້ນເອງ. ສ່ວນວ່າຈະໃຫ້ຄ່າຕອບແທນແກ່ປະຊາຊົນໃນຮູບແບບໃດ ຫຼືວ່າໃຫ້ຫຼາຍໜ້ອຍສ່ຳໃດນັ້ນ, ອັນນີ້ກໍຂຶ້ນຢູ່ກັບມູນຄ່າທີ່ພວກເຂົາເຈົ້າລົງທຶນໄປ ຫຼືວ່າຂຶ້ນກັບມູນຄ່າທີ່ບໍລິສັດຕັດເງິນພວກເຂົາໄປ. ຖ້າເຮັດໄດ້ແບບນີ້ຈຶ່ງຈະຍຸຕິທຳກັບຜູ້ບໍລິໂພກ. ໜັກໄປກວ່ານັ້ນ, ເມື່ອເກີດຄວາມເສຍຫາຍແກ່ຜູ້ບໍລິໂພກ, ທາງບໍລິສັດກໍຄືພາກສ່ວນທີ່ກ່ຽວຂ້ອງນັ້ນ ກໍໄດ້ແຕ່ອອກມາແຈ້ງເຕືອນ, ກັບບໍ່ສາມາດຊ່ວຍຫຍັງຜູ້ບໍລິໂພກໄດ້. ທັງໆທີ່ເບີໂທລະສັບທີ່ພວກແກ້ງຄໍເຊັນເຕີ ຫຼືວ່າບໍລິສັດສິນເຊື່ອໂທມານັ້ນ ກໍລ້ວນແລ້ວແຕ່ຢູ່ໃນອຳນາດການຄວບຄຸມ, ການບໍລິຫານຈັດການ ແລະ ການອະນຸຍາດຂອງຕົນເອງທັງນັ້ນ. ຖ້າວ່າພິຈາລະນາຈາກສິ່ງທີ່ກ່າວມານັ້ນ, ຂ້າພະເຈົ້າຄິດວ່າພາກສ່ວນທີ່ກ່ຽວຂ້ອງກໍຄືບໍລິສັດໂທລະຄົມມະນາຄົມ ຫຼືວ່າບໍລິສັດທີ່ໃຫ້ສັນຍານໂທລະສັບທັງຫຼາຍ ຄວນຍຸຕິການຕັດເງິນ 3000 ກີບຂອງຜູ້ບໍລິໂພກໄດ້ແລ້ວ. ຂ້າພະເຈົ້າຄິດວ່າອາຍບ້ານອາຍເມືອງເຂົາ, ອາຍຊາວໂລກເຂົາ. ເພາະເວລານີ້ປະຊາຊົນກໍທຸກຢູ່ແລ້ວ, ຍັງຊິມາຊ້ຳເຕີມປະຊາຊົນດ້ວຍການຕັດເງິນ 3000 ກີບຂອງພວກເຂົາເຈົ້າໄປອີກ. ອັນນີ້ຂ້າພະເຈົ້າຄິດວ່າມັນບໍ່ຍຸຕິທຳກັບຜູ້ບໍລິໂພກ. ສ່ວນວ່າທ່ານຜູ້ຊົມຈະມີຄວາມຄິດເຫັນແລກປ່ຽນຄືແນວໃດນັ້ນ, ອັນນີ້ເຮົາກໍລອງແລກປ່ຽນຄວາມຄິດຄວາມເຫັນນຳກັນທ່ານຜູ້ຊົມ. ສະບາຍດີ.